ສະບາຍດີ ນ້ອງຊື່ວ່ານາງເພັງ ເປັນມະເຮັງເຕົ້ານົມຂັ້ນສຸດທ້າຍ ອາຍຸ 36 ປີ. ໂອ ໄປກວດພໍ້ເດືອນ 12 ເນາະ ແລ້ວມັນເປັນກ້ອນໃຫຍ່ແລ້ວຊີ້ນະ ແລ້ວເພິ່ນກໍປາດອອກໄປ ນົມຫັ້ນນະ ປາດໄປເບິດເບື້ອງເລີຍ ເບື້ອງຂວານີ້ນະ ເບິດເລີຍ. ໄປສາຍແສງປະມານເດືອນປາຍ ແລ້ວບັດນີ້ສາຍແສງແລ້ວ ແລ້ວບັດນີ້ນ້ອງລາວບໍ່ໄດ້ໄປໂຮງໝໍເນາະ ບໍ່ໄດ້ໄປຕິດຕາມມາກິນຢາພື້ນເມືອງ ແລ້ວບັດນີ້ລາວບໍ່ໄດ້ໄປລະ ປະມານອີກ 3-4 ເດືອນລະ ມາຂຶ້ນອີກລອບສອງ ເປັນຕຸ່ມ ເປັນຕຸ່ມຂຶ້ນ ເປື່ອຍ ບັດນີ້ຕຸ່ມຂຶ້ນ ແລ້ວມັນເປື່ອຍ ແຕກພຸ້ນນະ ເລືອດອອກພຸ້ນນະ. ແລ້ວບັດນີ້ກໍເລີຍໄດ້ກັບໄປໂຮງໝໍອີກ ເພິ່ນຈັ່ງໄປໃສ່ອີໂມໃຫ້ ໃສ່ອີໂມໃຫ້. ແລ້ວບັດນີ້ຫຼັງຈາກໃສ່ອີໂມແລ້ວເນາະ ບາດຍັງເປື່ອຍຢູ່ຄືດອກກະຫຼ່ຳຢູ່ນະ ໄປໄລຍະໄປປະມານ 7-8 ເດືອນກໍຍັງບໍ່ໄດ້ເຊົາ. ໂອ້ຍ ກັບມາຢູ່ບ້ານ ນອນແບບວ່າມັນເຈັບມັນປວດນີ້ນະ ນອນຕິດເສື່ອຕິດຫຍັງເລີຍ ລຸກບໍ່ໄດ້ ໄປບໍ່ໄດ້ ປວດ ປວດ ທຳອະໄລ ນີ້ເບື້ອງແຂນເບື້ອງນີ້ນີ້ປວດຫຼາຍ ຍົກກໍຍັງຍົກບໍ່ໄດ້ເດ້ ເຫັນບໍ່? ເຊັກສຸຂະພາບຂອງອັນມັດຕະພິດ ໃຫ້ແຕ່ງມາໃຫ້ກິນເນາະ ປະມານ 15 ວັນຫາ 20 ວັນແຫຼະ ນ້ອງກໍລຸກໄດ້ ໄປໄດ້ ຍ່າງໄດ້ແບບແຂງແຮງເລີຍນະ. ແຕ່ກ່ອນນີ້ໄປບໍ່ໄດ້ ມາບໍ່ໄດ້ ຊ່ຳນີ້ແຫຼະ ແຕ່ກີ້ນີ້ຍົກບໍ່ໄດ້ນີ້ນະ ມັນເຈັບ ມັນຈ່ອງໃສ່ກັນເດ້. ດຽວນີ້ຍົກໄດ້ແດ່ແລ້ວ ດຽວນີ້ນະ. ແຕ່ວ່າອັນນັ້ນ ໂອ້ ຢາໂຕນີ້ນີ້ດີຫຼາຍເດ້ ເອນຊາຍນີ້ນະ ເອນຊາຍນີ້ນະ ຂາດບໍ່ໄດ້ເລີຍ. ບາງຊ່ວງບາງໜຶ່ງນີ້ມາຂາດເອນຊາຍ ນ້ຳກໍຍັງຊຶມ. ຄັນມາກິນເອນຊາຍເທົ່າໃດຍັງໄຄແດ່ລະເດ້. ເອນຊາຍມັນທາໃຫ້ບາດແຫ້ງດີເນາະ ຢາມັດຕະພິດນະ. ທານໄດ້ປົກກະຕິ ທານໄດ້ທຸກຢ່າງ ແບບວ່າເຮົາຕ້ອງໄດ້ຄະລຳອາຫານຂອງດອງ ກິນເຂົ້າກໍໄດ້. ແຕ່ກ່ອນກໍກິນເຂົ້າກໍບໍ່ແຊບ. ມີຄວາມປະທັບໃຈວ່າ ໂອ້ ຢາໂຕນີ້ນີ້ດີຫຼາຍ ບໍ່ແມ່ນແຕ່ເວົ້າເດ້ ຄວາມປະທັບໃຈ. ຖ້າຂາດເອນຊາຍໄປລະ ບາດນ້ອງມັນຈະຊິເປື່ອຍຫັ້ນນະ. ຄົນນຳບ້ານເພິ່ນກໍຖາມນະ ໂອ້ ໄປໄດ້ມາໄດ້ ຊິດີໃຈເດ້ ຈັ່ງຊີ້ນະ. ກໍບອກເພິ່ນໄປວ່າກິນຢາອັນນັ້ນ ບໍລິສັດມັດຕະພິດອີ່ຫຍັງນີ້ແຫຼະ. ຄຸນໝໍວ່າມັນກໍດີຂຶ້ນ ແບບວ່າມັນແຫ້ວລົງຫຼາຍຫັ້ນນະ. ແຕ່ວ່າໝໍກໍຍັງແປກຢູ່ ເປັນຫຍັງມາຄືອັນນັ້ນ ຄືຍຸບລົງຫຼາຍ ແຕ່ວ່າໂກນເຂົ້າຊີ້ນະ. ຂອບໃຈເອນຊາຍຫຼາຍໆ ທີ່ມາຊ່ອຍໃຫ້ອັນບາດແຜຫາຍ. ຄຸນໝໍເພິ່ນຍັງບອກວ່າ ເປັນຂັ້ນ 4 ແລ້ວເນາະ ຂັ້ນສຸດທ້າຍແລ້ວ ເພິ່ນໃຫ້ກັບບ້ານ ມານອນຢູ່ບ້ານ ວ່າงี้ຊະ. ເພິ່ນກຳນົດໃຫ້ແຄ່ 3 ເດືອນ ແລ້ວມາກິນຢາແລ້ວກໍຄືວ່າກາຍ 3 ເດືອນແລ້ວດຽວນີ້ນະ. ໂອ້ ດຽວນີ້ໄດ້ 4-5 ເດືອນແລ້ວ ກໍຄືບໍ່ເຫັນຕາຍ ວ່າงี้ຊະ.